ພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກກອງບັນຊາການ ປກສ ແຂວງຫົວພັນ ໄດ້ສ້າງຂະບວນການແຂ່ງຂັນກິລາບານເຕະຟຸດຊໍ ແລະ ບານສົ່ງຍິ່ງຂຶ້ນ ໃຫ້ເປັນຂະບວນການຟົດຟື້ນ, ມີບັນຍາກາດເບີກບານມ່ວນຊື່ນ ແລະ ມີເນື້ອໃນຄວາມໝາຍເລິກເຊິ່ງ. ນອກນັ້ນຍັງເປັນການສ້າງຂະບວນການເພື່ອສຸຂະພາບ, ສ້າງສາຍສຳພັນຄວາມສາມັກຄີລະຫວ່າງນາຍ ແລະ ພົນຕຳຫຼວດພາຍໃນຫ້ອງກອງເມືອງໃຫ້ມີຄວາມແໜ້ນແຟ້ນ, ພ້ອມກັນເຮັດສຳເລັດໜ້າທີ່ວຽກງານທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້. ໃນວັນທີ 27 ມີນາ 2025 ນີ້, ກອງບັນຊາການ ປກສ ແຂວງຫົວພັນ ໄດ້ສຳເລັດການສ້າງຂະບວນການແຂ່ງຂັນກິລາບານເຕະຟຸດຊໍ ແລະ ບານສົ່ງຍິງ ຊິງຂັນຄະນະພັກກອງບັນຊາການ ປກສ ແຂວງຫົວພັນ ຢູ່ທີ່ເດີ່ນບານເຕະຈະເລີນຊຳ ເຂົ້າຮ່ວມໂດຍ ທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຄະນະພັກຄະນະຫ້ອງ ພ້ອມດ້ວຍຄະນະຮັບຜິດຊອບຂະບວນການ ແລະ ບັນດາທີມນັກກິລາແຕ່ລະຫ້ອງ ເມືອງຊຳເໜືອ, ເມືອງວຽງໄຊ ເຂົ້າຮ່ວມ. ພັນໂທ ທອນມີ ແກ້ວຈິນດາ ຄະນະຮັບຜິດຊອບຂະບວນການ ໄດ້ໃຫ້ຮູ້ວ່າ ປະເພດກິລາທີ່ຈັດແຂ່ງຂັນໃນຄັ້ງນີ້ມີສອງປະເພດຄື ບານເຕະຊາຍທົ່ວໄປ ເລີນນ້ອຍ ແປດຄົນ, ເຊິ່ງມີທີມນັກກິລາເຂົ້າຮ່ວມແຂ່ງຂັນທັງໝົດ 11 ທີມ, ໂດຍແບ່ງອອກເປັນສອງສາຍ. ກິລາບານສົ່ງຍິງມີສີ່ທີມ. ໄລຍະເວລາການແຂ່ງຂັນເລີ່ມແຕ່ວັນທີ 12 ເຖິງ 27 ມີນາ 2025 ຈຶ່ງສຳເລັດ. ຜ່ານການແຂ່ງຂັນປະເພດບານເຕະຊະນະເລີດ ແມ່ນທີມນັກກິລາຫ້ອງການເມືອງ ໄດ້ຮັບຂັນໜຶ່ງໜ່ວຍ ພ້ອມດ້ວຍເງິນສົດຈຳນວນ 3 ລ້ານກີບ. ຮອງຊະນະເລີດທີມນັກກິລາຄ້າຍຄຸມຂັງລັດສ້າງ ໄດ້ລາງວັນເງິນສົດຈຳນວນ 2 ລ້ານກີບ ແລະ ລາງວັນຊົມເຊີຍທີສາມ ແລະ ທີສີ່ ແມ່ນໄດ້ຮັບລາງວັນສົດເງິນທີມລະ 500,000 ກີບ. ກິລາບານສົ່ງຍິງຊະນະເລີດ ໄດ້ແກ່ທີມນັກກິລາ ປກສ ແຂວງ ໄດ້ຮັບຂັນໜຶ່ງໜ່ວຍ ພ້ອມດ້ວຍເງິນສົດຈຳນວນ 2 ລ້ານກີບ. ຮອງຊະນະເລີດ ທີມນັກກິລາຫ້ອງເສນາທະຫານແຂວງ ໄດ້ຮັບເງິນລາງວັນ 1 ລ້ານກີບ ແລະ ລາງວັນຊົມເຊີຍທີສາມ ແລະ ທີສີ່ ແມ່ນໄດ້ຮັບລາງວັນເງິນສົດທີມລະ 300,000 ກີບ.